ພິ່ນຮ້ອງແຜ່ນຫຍັງອັນນີ້ນະເນາະ? ສັງກະສີໃສ່ບ່ອນແບບນີ້ນີ້ບໍ່? ຂ້ອຍກໍບໍ່ຮູ້ຄືກັນ. ແຜ່ນລົບບໍ່? ແມ່ນບໍ່ອ້າຍ? ສີຟ້າບໍ່? ແມ່ນ ເພາະວ່າໃຫ້ຢູ່ເຮືອນນະມັນສີຟ້າ ຢາກໃຫ້ມັນເປັນຄູ່ກັນເລີຍ. ມີແຕ່ຕັດເອົາ ນີ້ເລີຍ ຕົວນີ້ເດ້ ສີໜ້າຫຍັງ? ບໍ່ຮອດ 70. ໜ້າຫຍັງຕົວນີ້ນີ້? ເອົາ ບໍ່ ປົກກະຕິຫັ້ນເຂົາຊິບໍ່ໄດ້ຄ່ອຍຮ້າຍເລື່ອງແບບນັ້ນ ແຕ່ເຂົາຊິຮ້າຍເລື່ອງກັບເຄື່ອງຢູ່ເຮືອນນີ້ ແບບມັນຂຶ້ນເຫັນ. ແລ້ວບັດນີ້ເຂົາມາຊື້ແບບມື້ນີ້ລາຄາໜຶ່ງ ມື້ອື່ນອີກກໍເປັນລາຄາແບບໜຶ່ງອີກ. ສ່ອງເບິ່ງເທິງຟ້າພີ່ນ້ອງເອີຍ ມື້ເຊົ້ານີ້ກໍຄືວ່າແດດແດ່ ບັດເລີຍເວລາມາ 10 ໂມງເຄິ່ງ ຊິເຂົ້າ 11 ແລ້ວ ຕອນນີ້ກໍຄືສີຄຶ້ມໆ ອ້າວໆ ຮ້ອນໆ ເນາະ. ໂອ້ ຢ້ານບໍ່ລອດຢູ່ມື້ນີ້ກໍພີ່ນ້ອງເນາະ ບໍ່ແມ່ນຊ່ວງທ່ຽງກໍຊ່ວງບ່າຍນີ້ແຫຼະພີ່ນ້ອງ ລຸ້ນຊົມເບິ່ງນຳກັນເນາະພີ່ນ້ອງເນາະ. ເອົາ ຫັ້ນແຫຼະພີ່ນ້ອງເນາະ ເປີດພາບມາກະມາຢູ່ໜ້າໂຮງງານເນາະ ຂອງທາງນ້ອງປັອບ ທີ່ທາງນ້ອງເພິ່ນໄດ້ເຮັດວຽກເຮັດງານ ລາຍເດືອນກໍປະມານເດືອນລະ 2 ລ້ານວ່າຊັ້ນພີ່ນ້ອງເນາະ. ພໍດີວ່າທາງບ່າວຊຽງກໍຊິມາຊື້ແຜ່ນລຽບ ຫຼືວ່າສັງກະສີ ຈະມາປ່ຽນຫ້ອງນ້ຳຫັ້ນແຫຼະພີ່ນ້ອງ ຝາຫ້ອງນ້ຳອີກຫ້ອງໜຶ່ງ ເພາະວ່າມັນຄົນລະສີ ຕອນມັນເກົ່າແລ້ວມັນເປັນຮູພີ່ນ້ອງເອີຍ. ຖ້າວ່າເວົ້າຄົນຂີ້ຮື້ຊະພີ່ນ້ອງເນາະ ເວົ້າຄົນແບບວ່າບໍ່ດີບໍ່ງາມ ໝູ່ຄູ່ເຂົ້າໄປແລ້ວໄປຈອບສ່ອງເບິ່ງຫັ້ນນະພີ່ນ້ອງເອີຍ ຮຽບຮ້ອຍເລີຍພີ່ນ້ອງເອີຍ ເພາະວ່າມັນເປັນຮູເນາະ. ກໍເລີຍວ່າຊິຊື້ນຳນ້ອງປັອບມື້ນີ້ພີ່ນ້ອງເນາະ ຖືວ່າເປີດເຜີຍຄວາມລັບໝ່ອງສະຖານທີ່ທາງນ້ອງເພິ່ນໝ່ອງເຮັດວຽກເຮັດງານ ອັນນານີ້ແຫຼະພີ່ນ້ອງເນາະ ຈາກບ້ານສະກີພີນ ກະມານີ້ກໍປະມານເກືອບ 3 ກິໂລ 4 ກິໂລນີ້ແຫຼະພີ່ນ້ອງເນາະ. ເອົາ ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ ພົບເຈີກັນອີກຄືເກົ່າຄືເດີມພີ່ນ້ອງເນາະ. ເພີ່ມເຕີມແດ່ກະນີ້ແຫຼະພີ່ນ້ອງເນາະ ມາອັບເດດ ຫຼືວ່າມາຖ່າຍທຳໃຫ້ພີ່ໃຫ້ນ້ອງເບິ່ງນຳກັນເນາະ ຖືວ່າເປັນອີກເຄສໜຶ່ງເນາະ ທາງນ້ອງປັອບເນາະ. ມື້ວານນີ້ກະຕອນແລງທາງບ່າວຊຽງກໍເຂົ້າໄປຢ້ຽມຢາມເປັນຄັ້ງແລກພີ່ນ້ອງ ຫຼັງຈາກລົງຄລິບໄປແລ້ວກະທາງພໍ່ແມ່ພີ່ນ້ອງໃຫ້ຄວາມສົນໃຈຫຼາຍເນາະພີ່ນ້ອງເນາະ. ວ່ານ້ອງເພິ່ນນີ້ເປັນຄົນເວົ້າຈາ ມາລະຍາດທ່າທາງດີເນາະ ຄັນຊິເວົ້າກໍເປັນຄົນບຸກຄະລິກແບບວ່າເວົ້າແບບວ່າກ່ຽວກັບໝັ້ນຄົງຫັ້ນນະພີ່ນ້ອງເອີຍ ໃນຄອບຄົວເນາະພີ່ນ້ອງເນາະ. ເອົາລະພີ່ນ້ອງ ດຽວລົງໄປເບິ່ງໄປຊົມນຳກັນເນາະ ຢູ່ ແລະນ້ອງເພິ່ນກໍກຳລັງມັດມ້ຽນອີ່ຫຍັງຢູ່ພີ່ນ້ອງ ໃສ່ເສື້ອສີແດງບໍ່ ສີຫຍັງນີ້ເນາະ ຫຼືວ່າບໍ່ແມ່ນ ຊ່ຳບໍ່ຈັກພີ່ນ້ອງ. ເອົາ ລຸ້ນຊົມເບິ່ງນຳກັນ. ໂອ້ຍ ຊື້ສັງກະສີນີ້ກ່ອນພີ່ນ້ອງເນາະ. ເອົາ ແລ້ວກະສ່ວນຫຼາຍນີ້ບ່າວຊຽງຊິມາສັ່ງຢູ່ນີ້ແຫຼະພີ່ນ້ອງ ຢູ່ໂຮງງານ ຢູ່ນີ້ແຫຼະ ເພາະວ່າໄປມອບໃຫ້ທາງວັດກະແມ່ນມາສັ່ງນຳເອື້ອຍເພິ່ນຢູ່ນີ້ ຢູ່ໃນຮ້ານນີ້ພີ່ນ້ອງເນາະ. ສາທຸ ເອົາ ໜ້າຊິແມ່ນທາງເຈົ້າຂອງບໍ່ ຫຼືວ່າພະນັກງານ. ສະບາຍດີລະ. ໂດຍ ສະບາຍດີ. ອໍ ນີ້ບໍ່ ເຈົ້າເຮັດຢູ່ນີ້ບໍ່? ໂດຍ. ໂອເຄ ໂອເຄ ປານນີ້ພີ່ນ້ອງເອີຍ. ນີ້ແຫຼະພີ່ນ້ອງເອີຍ ເປັນທີ່ເຮົາ ອ້າຍເຄີຍມາສັ່ງເຄື່ອງນຳລາວຫຼາຍ ເພິ່ນຢູ່ທາງວັດ ວັດພູກວາງນີ້ແມ່ນເບິດເລີຍ ເປັນແຮ່ເປັນຊາຍ. ໂດຍ. ຍັງບໍ່ໄດ້ພັກທ່ຽງບໍ່ເນາະ? ອັນວ່າເວລາພັກທ່ຽງນະ ເຈົ້າເມືອເຮືອນບໍ່ ຫຼືວ່າຢູ່ນີ້ເລີຍ? ຢູ່ນີ້ເລີຍ ເພາະວ່າບໍ່ມີວຽກອະໄລ. ເອົາ ຂໍອະນຸຍາດອັນນີ້ກ່ອນ ບັດນີ້ເຂົ້າງານຈັກໂມງຊະລະ? 7 ໂມງ. ບໍ່ ຕອນທ່ຽງນີ້ພັກທ່ຽງບໍ່? ຖ້າຢູ່ນີ້ກໍບໍ່ໄດ້ພັກເລີຍ. ເອົາແມັກອອກໃຫ້ອ້າຍແດ່. ໂອເຄ ເອົາ ນີ້ແຫຼະພີ່ນ້ອງ ນ້ອງປັອບເນາະ. ໂອ້ຍ ນີ້ແຫຼະພີ່ນ້ອງ ເກັບມ້ຽນເນາະ. ໂດຍ ຫຼາຍສິ່ງຫຼາຍຢ່າງ ເຮັດມ້ຽນແລ້ວກໍກວາດ ກວາດແຕ່ຕອນເຊົ້າແລ້ວ. ໂດຍ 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 ເອົາ ອັນນີ້ກໍທາງແຂກກໍຍັງ ຄົນທີ່ເພິ່ນມາຊື້ກໍຖືວ່າງຽບເນາະ. ໂດຍ. ຍັງບໍ່ທັນໄດ້ມີ ພັກທ່ຽງແລ້ວ ມື້ນີ້ບ່າຍໂມງພຸ້ນບໍ່ເຂົ້ານັ້ນລະ? ພັກຕອນ 11 ໂມງ ແຕ່ຂ້ອຍຢູ່ນີ້ກໍເລີຍແບບບໍ່ໄດ້ພັກເລີຍ ແບບກິນເຂົ້າເສັດກະອອກມາຂາຍເຄື່ອງຄືເກົ່າ. ອໍ ຄັນຊິເວົ້າກໍແບບວ່າກິນເຂົ້າ ຕັ້ງແຕ່ລູກຄ້າມາຕອນໃດກໍແມ່ນມາຂາຍໃຫ້ເພິ່ນຄືເກົ່າ. ໂດຍ. ປະມານນີ້ເນາະ. ໂດຍ. ຖ້າວ່າເລີກແທ້ກໍແມ່ນ 5 ໂມງແລງບໍ່? ໂດຍ. ຫຼືວ່າເຖິງ 6 ໂມງເນາະ ຊັ້ນກະ. ໂດຍ. ຄັນວຽກຫຼາຍກໍປະມານ 5 ໂມງກາຍ. ຂຶ້ນຢູ່ກັບວຽກງານເນາະ ຄືຈະເວົ້າແຫຼະເນາະ. ໂດຍ. ເອົາ ພີ່ນ້ອງເອີຍ ນີ້ແຫຼະ ກິນແລ້ວບໍ່ເຂົ້ານ້ອງ? ຍັງ. ເອົ້າ ຍັງບໍ່ທັນໄດ້ກິນເຂົ້າຢູ່? ໂດຍ ຍັງບໍ່ທັນຢາກ ຄັນຢາກແລ້ວເຂົ້າໄປກິນຢູ່ໃນຄົວ. ກິນຢູ່ນຳເຂົາເຈົ້າບໍ່? ໂດຍ. ໂດຍ ເອົ້າ ມື້ນີ້ອ້າຍຊິມາຊື້ໂຕນັ້ນຫຼາຍ. ໂດຍ ຊື້ຫຍັງອ້າຍ? ເພິ່ນຮ້ອງອີຫຍັງໂຕນີ້ນະ? ມັນຊິຮ້ອງ ມັນຈະຍ່າງໄປພຸ້ນກໍໄດ້ ໄປປ່ຽນຝາຫ້ອງນ້ຳກ່ອນ. ອັນນີ້ບໍ່? ໃຫ້ຢູ່ນຳກັນບໍ່? ໂດຍ. ອໍ ໂດຍ ນີ້ແໝ ໂຕນີ້ ໂຕນີ້ເນາະ. ເພິ່ນຮ້ອງແຜ່ນຫຍັງອັນນີ້ນະເນາະ? ສັງກະສີໃສ່ບ່ອນແບບນີ້ນີ້ບໍ່? ຂ້ອຍກໍບໍ່ຮູ້ຄືກັນ. ແຜ່ນລົບບໍ່? ແມ່ນບໍ່ອ້າຍ? ເປັນແຜ່ນລົບ. ໂດຍ. ເພິ່ນຂາຍແມັດແນວໃດເກາະນີ້ນະ? ແມັດໜຶ່ງ 80. ແມັດລະ 80 ພັນ. ໂດຍ. ໂອ້ ແພງຢູ່ເດ້ນີ້ເນາະ. ໂດຍ. ຢູ່ເຮືອນນັ້ນສີຟ້າພີ່ນ້ອງ ມັນມີໜ້າ 70 ຢູ່ບໍ່ລະ? ໜ້າ 70 ບໍ່? ມີຢູ່ ຄືຊິເປັນໂຕນີ້. ເອົາສີຟ້າເດີ. ສີຟ້າບໍ່? ແມ່ນ ເພາະວ່າໃຫ້ຢູ່ເຮືອນນະມັນສີຟ້າ ຢາກໃຫ້ມັນເປັນຄູ່ກັນເລີຍ. ມີແຕ່ຕັດເອົາ. ນີ້ເລີຍ ໂຕນີ້ເລີຍ ສີໜ້າຫຍັງ? ບໍ່ຮອດ 70. ໜ້າຫຍັງໂຕນີ້ນີ້ ລອງວັດເບິ່ງຢູ່. 50. ໜ້າ 50. ໂດຍ. ນ້ອຍໂພດນີ້ເນາະ ໜ້າ 70. ໂດຍ ມີແຕ່ຕັດເອົາ. ຕັດເອົາເນາະ. ອ້າຍຈະໄດ້ຈັກ ເອົາໜ້າ 70 ຍາວແມັດ 80 ເລີຍ. ແມັດ 80 ບໍ່? ໄດ້ບໍ່? ໄດ້. ໄດ້ເນາະ. ກູເກີນຄິດ. ອ່ະ ຊ່ອຍກັນເຮົາເນາະ. ມາແຕ່ບ້ານດຽວກັນບໍ່ອ້າຍເຈົ້າກະ? ໂອ້ ໂດຍ ເອົາ ຢູ່ດີມີແຮງເນາະ ສະບາຍດີພີ່ນ້ອງເອີຍ. ເອີ ຕອນໃດ ເອົາໜ້າ 70 ອ້າຍ ຍາວ 180 ເຊັນ. ແນ່ ຕອນໃດແນ່ ເມລິ. ໂອ້ ເນາະ ເບິ່ງແມັດກໍເປັນເນາະ ເຈົ້າກໍເນາະ. ເປັນຢູ່ ເປັນໜ້ອຍດຽວ. ອ່ະ ນີ້ລະ ລອງເບິ່ງໂຕໃດກະ ເອົາສີຟ້ານີ້ລະ ເພາະວ່າໃຫ້ມັນສີຄືກັນແດ່. ຖືວ່າແພງຢູ່ເດ້ ອັນນີ້ກໍພີ່ນ້ອງເນາະ ແມັດອັນລະ 80 ສະໝໍເຈົ້າເວົ້ານະ. ໂດຍ ແມັດໜຶ່ງ ແບບເພິ່ນເອົາໝົດນີ້ເລີຍກໍແມັດໜຶ່ງ 80 ເພິ່ນເອົາແບບບໍ່ຮອດ ບໍ່ເອົາຕາມແມັດນັ້ນ ໜ້າຕາມໜ້ານີ້ເຊັນ ແບບ 45. 45 ເນາະ. ໂອເຄ ອ່ະ ລອງວັດເບິ່ງ ໃສ່ຕະໜັບແມັດເຈົ້າ. ກິນເຂົ້າກໍແມ່ນວ່າກິນນຳລູກຄ້າມາກໍແລ່ນນຳນະເນາະ. ຮະ? ກິນເຂົ້ານຳແລ້ວກໍຄັນວ່າລູກຄ້າມາກໍແລ່ນນຳເນາະ. ໂດຍ ອ້າຍຈະເອົາຈັກແມັດອະ? ແມັດ 80 ລະ. ແມັດ 80 ບໍ່? ເອົາໝົດເລີຍໄດ້ບໍ່? ເພາະວ່າຍັງເຫຼືອໜ້ອຍດຽວ. ເອີ ມັນກະເທີນເນາະ. ໂດຍ. ເອົາເບິດເລີຍກໍໄດ້ຊະ. ດຽວອ້າຍຊິເມືອພັບກຽນເອົາກໍໄດ້. ເອົາ ປະມານນີ້ເນາະ. ແມ່ນບໍ່ເນາະ? ເຈົ້າວ່າປະຕູຫ້ອງນ້ຳ ອັນດຽວໆ ເຈົ້າດຶງມາກ່ອນເນາະ. ດຽວເດີ ອັນນ່າ ໃສ່ 70 ຮອດໃສ? ໂອເຄ ເອົາ 70 ພໍດີນະ ປະຕູຫ້ອງນ້ຳນະ 70. ເອີ ອັນເຈົ້າກໍເຂົ້າໂຮງຮຽນໄດ້ ປໍຫຍັງລະ? ບໍ່ໄດ້ເຂົ້າ. ຮະ? ບໍ່ໄດ້ເຂົ້າໂຮງຮຽນ. ເອົ້າ ບໍ່ໄດ້ເຂົ້າໂຮງຮຽນບໍ່? ໂດຍ ແທັກໄປ ເອົ້າ ພຸ້ນກໍ ອໍ ໄດ້ເຂົ້າໂຮງຮຽນກໍເບິ່ງແມັດໄດ້ເນາະ. ໂດຍ. ເອີ ເກັ່ງດີນີ້. ເອົາ ໜ້າສອງ ໜ້າກໍປຶ້ງໄດ້ ເຜື່ອນິດໜຶ່ງເນາະ. ໂດຍ ເອົາເດີ ໄປຕໍ່ ໂອເຄ. ມາຢູ່ນີ້ໄດ້ເດືອນເທົ່າໃດແລ້ວກໍເຈົ້າວ່ານະ? ເດືອນໜຶ່ງ 2 ລ້ານນະ. ເດືອນ 2 ລ້ານ ແຕ່ວ່າ ໂດຍ ຄັນມາຢູ່ນີ້ໄດ້ເດືອນໜຶ່ງຊະບໍ່? ໃກ້ຊິຮອດເດືອນໜຶ່ງແລ້ວ. ຊິໄດ້ເດືອນໜຶ່ງແລ້ວເນາະ. ໂດຍ ຍັງອີກສອງສາມມື້ກໍຊິຮອດ. ໂອ້ ຊິໄດ້ຮັບເງິນເດືອນໄດ້ນີ້ເນາະ. ບໍ່ຮອດດອກ ເພາະວ່າຂາດນຳແດ່. ບໍ່? ໂອ້ ທາງເຈ້ບໍ່ຢູ່ເນາະ. ໂດຍ ລາວ ມື້ນີ້ລາວບໍ່ມາ. ອໍ ລາວບໍ່ໄດ້ມາ. ໂດຍ. ຄັນລູກຄ້າເຂົ້າມາຫຼາຍໆຄົນແບບຊີ້ນີ້ ເອົາທັນຢູ່ບໍ່ລະ? ທັນຢູ່ ເພາະວ່າເຄື່ອງຢູ່ນີ້ແບບ ເຂົາຢາກເອົາຫັ້ນ ແບບມີແຕ່ເຄື່ອງໃຫຍ່ ແບບເຂົາເອົາບໍ່ໄດ້ ຕ້ອງຖາມເຮົາກ່ອນ. ມັນກໍພໍໄດ້ຢູ່. ໂດຍ ໂດຍ. ແຕ່ວ່າລາຄາແບບຂາຍຫຍັງຕ່າງໆນີ້ ຄືເຈົ້າວິຊີໄປເບິດແລ້ວເນາະ ແບບວ່າຮູ້ເບິດແລ້ວລາຄາເນາະ. ບາງອັນກໍຮູ້ ບາງອັນກໍບໍ່ໄດ້ຮູ້ ເພາະວ່າແບບບາງເທື່ອເຂົາກໍເອົາຂຶ້ນລາຄາແດ່ ແຕ່ເຂົາຍັງບໍ່ທັນໄດ້ບອກ. ຄັນຊິວ່າເຮົາຕ້ອງ ຄັນນັ້ນເຮົາຕ້ອງເຊັກໃໝ່ອີກນີ້ເນາະ. ໂດຍ. ລາຄາບໍ່ຢູ່ຄົງທີ່ເນາະ. ໂດຍ. ອັນທີ່ເວົ້າກັນ. ເອົາ ເອົາ ອ້າຍເພິ່ນນີ້ກໍຢູ່ບ້ານດຽວກັນຊັ້ນບໍ່? ໂດຍ. ເຮືອນລາວຢູ່ໂຊນທາງໃດຊັ້ນ? ຢູ່ໂຊນແຖວເຮືອນນາງນ້ອຍຫັ້ນ. ອໍ ທາງຫຼັງເຮືອນນາງນ້ອຍຫັ້ນ. ນັ້ນຜູ້ນີ້ບໍ່? ໂດຍ. ລາວກໍມາຢູ່ນຳກັນໄດ້ປະມານສ່ຳກັນແລ້ວບໍ່ລະ? ຈັກ ໂດຍ ແຕ່ກີ້ຫັ້ນກະ ອ້າຍເຂົາເປັນຄົນເຂົ້າມາເຮັດວຽກຢູ່ນີ້ກ່ອນ ແຕ່ວ່າອອກ ຕ້ອງໄດ້ອອກ ເພາະວ່າກົນມັນແດ່. ອໍ ເຮັດວຽກແດ່ເນາະ. ໂດຍ ຂ້ອຍກະອອກຄືກັນ ແຕ່ກີ້ຫັ້ນໄປນຳລົດເຂົາເຈົ້ານີ້ແຫຼະ ນຳລົດອ້າຍຜູ້ນີ້. ແຕ່ກ່ອນນີ້ເຈົ້າກໍມາເຮັດຢູ່ນີ້ເນາະ. ໂດຍ. ບັດນີ້ກໍເລີຍກັບເມືອຊ່ອຍວຽກງານຢູ່ບ້ານກ່ອນ. ໂດຍ. ແລ້ວກໍກັບເຂົ້າມາອີກ ເປັນຮອບທີສອງບໍ່? ໂດຍ. ຮອບທີສອງ ແຕ່ວ່າຮອບກ່ອນໜ້ານີ້ໄປສົ່ງເຄື່ອງນຳອ້າຍເພິ່ນ. ບໍ່ ເຮັດວຽກຢູ່ນີ້ຄືເກົ່າ. ອໍ ແບບຂາຍເຄື່ອງຢູ່ນີ້. ອໍ ເນາະ ຖືວ່າເຮັດຂາຍເຄື່ອງເນາະ. ໂອ້ ໂດຍ ມັນໃຊ້ຄວາມພະຍາຍາມອົດທົນແດ່ເດ້ ວຽກນີ້ກໍເນາະ. ໂດຍ. ເຄີຍເຈີລູກຄ້າແບບຮ້າຍ ແບບວ່າເຮັດຫຍັງໃສ່ບໍ່ລະ? ແບບ ຫຼືວ່າເພິ່ນໂມໂຫໃສ່ ແບບວ່າຄືຖາມລາຄາແບບ ເຄີຍ ບາງເທື່ອເຮົາບໍ່ຮູ້ຈັ່ງຊີ້ນີ້ ເພິ່ນຮ້າຍຄືຫຍັງຢູ່ບໍ່? ບໍ່ ປົກກະຕິຫັ້ນເຂົາຊິບໍ່ໄດ້ຄ່ອຍຮ້າຍເລື່ອງແບບນັ້ນ ແຕ່ເຂົາຊິຮ້າຍເລື່ອງກັບເຄື່ອງຢູ່ເຮືອນນີ້ ແບບມັນຂຶ້ນເຫັນ. ແລ້ວບັດນີ້ເຂົາມາຊື້ແບບມື້ນີ້ລາຄາໜຶ່ງ ມື້ອື່ນອີກກໍເປັນລາຄາແບບໜຶ່ງອີກ ແບບເຮົາກໍບໍ່ຮູ້ຫັ້ນເດ ແບບຫົວໜ້າເປັນຄົນສັ່ງ ແບບເຂົາຈັດໃຫ້ຂາຍລາຄາໃດ ເຮົາກໍຂາຍລາຄານັ້ນ. ແລ້ວບັດນີ້ເຂົາກໍມາຮ້າຍໃສ່. ເປັນຫຍັງ ເມື່ອວານນີ້ຄືລາຄານີ້ບໍ່? ໂດຍ ແບບ ມື້ນີ້ອີກລາຄານີ້ ເຄື່ອງເບິດແດ່ ແບບເຂົາຫາກະເອົາມາຫັ້ນ ແລ້ວແບບນີ້ມັນກໍຂຶ້ນຕາມນ້ຳມັນນີ້ແຫຼະ. ເຂົາຊິເອົາຂຶ້ນ ແລ້ວພໍລູກຄ້າມາອີກ ແລ້ວເຂົາແບບເຂົາເອົາຂຶ້ນລາຄາແບບກະທັນຫັນເຫັນ. ເຂົາແບບເຂົາກໍອາດຊິຮ້າຍເຮົາ ປະມານນັ້ນ. ຄັນຊິເວົ້າກໍມັນຂຶ້ນຢູ່ກັບລັອດແຕ່ລະລັອດ ງານການຂາຍເຄື່ອງຂອງກັນເນາະ. ໂດຍ. ລັອດນີ້ລາຄາຂຶ້ນ ລັອດກ່ອນໜ້ານັ້ນລາຄາຕ່ຳ ບັດນີ້ ໂດຍ ເຮົາມາຂາຍລາຄາຕົວຕ່ຳ ມື້ໜ້າມາເພິ່ນມາຊື້ຕົວສູງ ເພິ່ນກໍເລີຍຢາກເວົ້າໃສ່. ໂດຍ. ແບບເຄື່ອງເກົ່າຍັງບໍ່ໝົດ ເຮົາກໍເລີຍຂາຍລາຄາເກົ່າ ບັດເຄື່ອງໃໝ່ມາ ບັດນີ້ລະຕ້ອງຂາຍລາຄາໃໝ່ອີກ. ໂອ້ ແບບເຄື່ອງຍັງທັນ ແບບນ້ຳມັນຍັງບໍ່ທັນຂຶ້ນຫັ້ນເດ ເຮົາກໍເລີຍຍັງຂາຍລາຄາເກົ່າ. ແຕ່ນີ້ແບບນ້ຳມັນຂຶ້ນ ເຄື່ອງກໍເລີຍຂຶ້ນຕາມນ້ຳມັນ ຄືກັບປູນນີ້ກໍຄືກັນ. ແຕ່ກີ້ຫັ້ນປະມານ 85 ກັບ 90 ແຕ່ດຽວນີ້ຫັ້ນ ປູນຂຽວນີ້ເຂົາບອກວ່າ 150,000 ແລ້ວ. ປູນຂຽວນີ້ໄດ໋? ໂດຍ. ສອບໜຶ່ງໄດ໋? ໂດຍ. ປ້າ ປູນແດງກະ 110,000 ແລ້ວ. ກາກະທິງບໍ່ລະ? ຂ້ອຍກະບໍ່ຮູ້ຄືກັນ. ກາກະທິງຫັ້ນແຫຼະເນາະ. ໂດຍ. ໂດຍ ອ້າຍ ອໍ ປູນຂຽວນີ້ຂຶ້ນຫຼາຍແລ້ວດຽວນີ້ເນາະ. ໂດຍ. 110,000 ຊັ້ນບໍ່ ເຈົ້າວ່າ? ໂດຍ. ປູນແດງນີ້ເທົ່າໃດເກາະ? ປູນແດງຫັ້ນແຫຼະ 110,000 ປູນຂຽວນີ້ຊິ 105,000. 105,000 ເພີ່ມ ໂດຍ ຂຶ້ນຢ່າງລະຫ້າ ອັນ ຮະ ເພາະວ່າອັນຕົວປູນແດງລາຄາມັນຊິສູງກວ່າເກົ່າເນາະ. ໂດຍ ໄດ້ມາ ໂອ້ ປ້າ ບໍ່ໄດ້ຊື້ປູນແຕ່ເຫິງແລ້ວພີ່ນ້ອງ ເລື່ອງຢູ່ແລ້ວຊະນີ້ເນາະ. ໂດຍ ເອົາ ຫັ້ນແຫຼະເນາະ ໃຊ້ຄວາມອົດທົນ ຄວາມພະຍາຍາມເນາະ ເຮົາເປັນລູກຈ້າງເພິ່ນພີ່ນ້ອງ. ບາງເທື່ອ ໂດຍ ຕົວໃດເຮົາຂາຍກໍເຮົາບໍ່ຮູ້ລາຄາ ເຮົາກໍໂທຖາມເພິ່ນເນາະ. ໂດຍ ເອົາ ມ້ວນໄວ້ເລີຍກໍໄດ້ນະ ດຽວຈັ່ງເອົາຂຶ້ນລົດກໍໄດ້. ໂອເຄ ເອົາ ໂທ້ ຄວັນກຸ້ມເລີຍ. ອັນນີ້ກໍໄລ່ເງິນໂລດແລ້ວເນາະ. ຕົວນີ້ເອົາຂຶ້ນໄປທ້າຍລົດໃຫ້ອ້າຍກໍໄດ້. 70 ຍາວ ອັນນີ້ພີ່ນ້ອງ 100 ອັນນີ້ເມືອຕັດເອົາອີກກໍໄດ້. ຕອນແລງພຸ້ນແຫຼະເລີກກັນເນາະ. ໂດຍ. ໂອ້ ເອົາ ຈັ່ງວ່າກັນ ກະຕອນແລງພຸ້ນແຫຼະພີ່ນ້ອງ. ຄັນວ່າເມືອເຮືອນຊານທາງນ້ອງເພິ່ນກະ ຮູ້ສຶກວ່າຝົນກະຊິມາອີກແລ້ວນີ້ ສີຄຶ້ມໆ. ເອົາຢູ່ບໍ່ນ້ຳອັນນັ້ນ? ອ້າຍຊິຊື້ໃຫ້ກັບທາງອັນບ່າວເພິ່ນ. ໂດຍ ນ້ຳອ້ອຍເນາະ. ໂດຍ. ແມ່ຄ້າ ແມ່ຄ້າ ນ້ຳອ້ອຍສອງແກ້ວ ອ້ອຍປັ່ນສອງເດີ. ດຽວໄປເອົາ ດຽວເຮົາມາຈ່າຍຕົວນີ້ກ່ອນ. ໂດຍ. ເອົາ ເທົ່າໃດກໍນ້ອງ? 45 ເມັດໜຶ່ງ 45 ພໍດີເປັນປູເກືອງໜຶ່ງ 70 ກິນມາແລ້ວລະ. ເມັດໜຶ່ງ 45. ທີນີ້ມັນ 2 ແມັດບໍ່ກີ້ນີ້? ບໍ່ຮອດ ແມັດ 70. ຍາວ ແມັດ 7 ແມັດ 8 ປະມານນັ້ນ. ແມັດ 80 ກີ້ນີ້ເນາະ ອັນນ້ອຍໆກີ້ນີ້ ເພາະມັນເລີຍໄປເລີຍເດ້ເນາະ ເລີຍເກີນໜ້ອຍໜຶ່ງຫັ້ນນະ. ໂດຍ. ແມັດ 80. ໂດຍ. ປະມານເກືອບ 90 ບໍ່? 90 ພັນບໍ່ອ້າຍ? ຂ້ອຍກະບໍ່ຮູ້ຄືກັນ. ເອົາວ່າແມັດ 45 ກຳໜຶ່ງມານີ້ ອັນຈະວ່າໜ້າໃຫຍ່ແບບຊີ້ນີ້ ເພິ່ນຂາຍໜ້າລະ 80 80 ເນາະ. ໂດຍ ແຕ່ວ່ານີ້ເຮົາຕັດເອົາ ບໍ່ໄດ້ຊ້ຳເດ້. ໂດຍ. ມັນກໍຊິລົດລາຄາລົງອີກເນາະ. ໂດຍ. ແມັດ 45 90 ເນາະ. ໂດຍ. ເອົາລະ 90 ກໍໄດ້ ຈັ່ງວ່າກັນ 90 ພັນ ພີ່ນ້ອງເອີຍ. ໃຄຢູ່ເນາະ ຢູ່ໃກ້ບ້ານເຮົາຢູ່ເນາະ ເຮັດວຽກເຮັດງານ. ດຽວເຮົາເອົານ້ຳມາໃຫ້ເດີອ້າຍເດີ. ກິນນ້ຳ ສັ່ງນຳເອື້ອຍເພິ່ນລະ. ເອົາ ນ້ອງປັອບ ພີ່ນ້ອງເອີຍເນາະ. ໂອ້ຍເນາະ ມື້ນີ້ບຸກມາເບິ່ງໝ່ອງທາງນ້ອງໆເພິ່ນເຮັດວຽກເຮັດງານ ຖືວ່າຄ່ອງແຄ້ວພີ່ນ້ອງເນາະ. ໂອເຄ ເອົາ ດຽວອັນນ່າ ຖ້າຢູ່ນີ້ກໍໄດ້ເດີ. ໂດຍ ຂອບໃຈເດີ. ຢ້ານວ່າຍ່າງໄປ ຢ້ານວ່າອັນເຖົ້າແກ່ເຈົ້າເພິ່ນເບິ່ງນີ້ຢູ່ ຢ້ານວ່າເພິ່ນຊິອັນນີ້ ໄດ້ຊິຍ່າງໄປເອົາ ຊິເອົາມາໃຫ້ເດີ. ດຽວເອົາໄມ້ມາໃຫ້ກ່ອນກໍໄດ້. ໂອເຄ ເອົາກ່ອນພີ່ນ້ອງ. ເມື່ອຍແລ້ວພີ່ນ້ອງເອີຍເນາະ ນັ່ງກະ ໂອ້ ເອົາ ໂອ້ ມີກ້ວຍທອດນຳບໍ່ນີ້? ແມ່ນ. ກ້ວຍທອດກັບອັນມັນບໍ່? ແມ່ນ. ໂອ້ໂທ້ ຄັກແລ້ວນີ້ ຜູ້ທາງນີ້ກະໝູນຕິ້ວໆຢູ່. ກຳລັງເປັນຍອດນິຍົມຢູ່ໃນລາວພີ່ນ້ອງເອີຍ. ນີ້ ຖ້າໃຜມີຕູ້ນີ້ນີ້ຄຸ້ມ ຢູ່ໃສກະເຕັມຢູ່. ກະປຸ້ນມື້ນີ້ມີຢູ່ບໍ່ມື້ນີ້ກະ? ມື້ນີ້ເຮັດມີກະທິ. ໂອ້ ບໍ່ໄດ້ເຮັດເນາະ. ເຮັດແຕ່ ຈະມີກະທິ. ໂອ້ ພີ່ນ້ອງ ດີນີ້ ສອງແກ້ວ ກັບເອົາອັນນ່າລວມໃຫ້ເຮົານຳເລີຍ ຈັກ 20 ພັນກໍໄດ້ ທອດ. ທອດ. ກ້ວຍທອດກັບອັນນີ້ລະ ເອົາລວມຢ່າງລະ 10 ກໍໄດ້. ນ້ຳອ້ອຍນີ້ນ້ຳແບບທຳມະຊາດເລີຍເນາະ ບໍ່ໄດ້ປຸງແຕ່ງຫຍັງອີກບໍ່? ໂອ້ ສົດຈາກ ສວນ ຈາກສວນແບບຕັດມາບີບຄັ້ນເລີຍນີ້ເນາະ. ກະປຸກກາແຟບໍ່ອັນນີ້ເອື້ອຍ? ໂລໄປສົ່ງເຈົ້າແຫຼະ. ຮ້ອນ. ແລ້ວ 65 ບໍ່? ແມ່ນ ຕຸກ 25 ແລ້ວເອົາຫິ້ວເທົ່າໃດ? ຕຸກໜຶ່ງ 25. ໂອເຄ ອ່ະ ມາ ອັນນີ້ກັນ ໂອນໃຫ້ລາວໂລດແຫຼະ. ຂ້ອຍເອົານຳໄປເອົານຳເນາະ ຂ້ອຍເອົາ 60 ແລ້ວກໍເອົາມັນມີພໍ 5,000 ແລ້ວວ່າບັດເຮົາຂ້ອຍໂອນໃຫ້ອີກ. ຢ່າແຫຼະ 5,000 ເດ້. ເອົາມາແລ້ວຈະໂອນແລ້ວກໍເລີຍ. ໂອນໃຫ້ລາວພະຍານນະ 5,000. ໃຫ້ລາວພະຍານ. ໂດຍ ອ່ະ ບໍ່ຖ່າຍໄປເດີ. ໂດຍ. ມີອັນນ່າ ຊຸກມີເງິນປ່ຽນໃຫ້ເອື້ອຍຢູ່ບໍ່? ບໍ່ ໄປ 50 ກໍໄດ້ ບໍ່ແມ່ນ ໃບ 10 ໃບ 20 ເອົາ 50 ເອີ. ກະປຸ້ນກະແຊບໄດ໋ພີ່ນ້ອງເອີຍ ເຄີຍມາຊື້ນຳເອື້ອຍເພິ່ນຢູ່ ແຕ່ວ່າມື້ນີ້ບໍ່ໄດ້ເຮັດເນາະ. ໂດຍ ຂອບໃຈເຈົ້າ. ເອົາ ອັນກ້ວຍທອດນີ້ເຮົາກິນເອງພີ່ນ້ອງເອີຍ ເອົາແຕ່ນ້ຳໃຫ້ທາງນ້ອງເພິ່ນນີ້ລະ. ຊື້ສັງກະສີມາປ່ຽນຝາຫ້ອງນ້ຳໃໝ່. ກ່ອນໜ້າກໍມາຊື້ຢູ່ນີ້ແຫຼະພີ່ນ້ອງ ແຕ່ວ່າເຮົາຍັງບໍ່ທັນໄດ້ຮູ້ຈັກກັບນ້ອງເພິ່ນ. ມື້ນີ້ເຮົາຮູ້ຈັກແລະຕິດຕາມເນາະ. ເອົາອ້າຍ ເອົາ ນ້ຳ ນ້ຳ ມາ ໃຊ້ນ້ອງປັອບເດ້. ໂອ້ ເອົາ ກິນນ້ຳກ່ອນ ກິນນ້ຳກ່ອນ. ໂດຍ ເອົາ ນ້ຳເຢັນໆເນາະ. ດຽວຈັບອັນນີ້ ມັນຢ່າມາ ມັນຫຼຸດ. ເອົາ ນ້ອງປັອບ ນ້ຳ. ຂອບໃຈ. ເອົາ ແຫຼະເນາະ ລະຫວ່າງອັນນີ້ ຈັກໜ້ອຍກໍພາກັນກິນເຂົ້າເນາະ. ໂດຍ. ໂດຍ ເອົາ ດຽວຊ່ວງແລງໆ ພໍແລ້ວ ດຽວອ້າຍຊິມາຢ້ຽມຢາມຢູ່ເຮືອນເດີ. ໂດຍ. ເອົາ ສູ້ໆເດີນ້ອງເດີ. ໂດຍ. ໂດຍ ເອົາ ສະບາຍດີເນາະ. ໂດຍ ສະບາຍດີ. ໂດຍ ໄປເນາະ. ເອົາ ນັ້ນແຫຼະພີ່ນ້ອງເອີຍເນາະ ນ້ອງເພິ່ນກັບເຮົາກໍຫາກໍຮູ້ຈັກນຳກັນປະມານສອງຄລິບນີ້ເນາະ ໃຫ້ພີ່ໃຫ້ນ້ອງຕິດຕາມເບິ່ງນຳກັນ. ຮ້ອນພີ່ນ້ອງເອີຍ. ໂອ້ ໄປຫັ້ນແຫຼະພີ່ນ້ອງເນາະ ມີແຕ່ວ່າກະຊິໄດ້ລ່ຳລາອີກຄືເກົ່າຄືເດີມເດີພີ່ນ້ອງເດີເນາະ. ບຸກມາເບິ່ງໝ່ອງສະຖານທີ່ທາງນ້ອງປັອບເນາະ ເປັນລູກສາວກົກພີ່ນ້ອງ ເປັນລູກ ມີນຳກັນຫົກຄົນບໍ່ພີ່ນ້ອງລາວ. ປ້າ ຫຼືວ່າຫຼາຍຢູ່ພີ່ນ້ອງ ແລ້ວກໍມີນ້ອງສາວອີກສອງຄົນ ມີນ້ອງນຳອີກວ່າຊັ້ນເນາະ ແຕ່ວ່ານ້ອງເພິ່ນນີ້ເປັນຄົນກົກໝູ່ເນາະ. ເອົາແຫຼະພີ່ນ້ອງ ດຽວຈັ່ງຕິດຕາມເບິ່ງຊ່ວງຕອນແລງໆເດີພີ່ນ້ອງເດີເນາະ. ດຽວບຸກຢ້ຽມຢາມທາງບ້ານທາງນ້ອງເພິ່ນອີກນຳກັນເນາະ ເພາະວ່າມື້ວານນີ້ມືດພີ່ນ້ອງເອີຍ ເຮົາກໍຍັງບໍ່ທັນໄດ້ເຫັນຄັກພໍປານໃດ. ແຕ່ວ່າເປັນນ້ອງອີກຄົນໜຶ່ງເນາະ ທີ່ໜ້າຕິດຕາມ ແລ້ວກະສະໜັບສະໜູນເນາະ ຄວາມຂະຫຍັນນີ້ແຫຼະພີ່ນ້ອງ ແລ້ວກະວຽກງານຊ່ອຍທາງນີ້ນຳ. ຖ້າວ່າທາງນີ້ ອັນນີ້ກໍແມ່ນທາງບ້ານຈຳເປັນ ກໍແມ່ນເມືອຊ່ອຍທາງພຸ້ນອີກເນາະ ດຶງໄປດຶງມາ ແລ້ວກໍຫາລາຍເດືອນນຳ ວຽກລາຍວັນລາຍເດືອນນຳ ຊ່ອຍດຶງທາງຄອບຄົວ. ເອົາ ຈັ່ງໃດກໍຝາກທາງພໍ່ແມ່ພີ່ນ້ອງກົດຕິດຕາມເປັນກຳລັງໃຈທາງນ້ອງເພິ່ນເດີພີ່ນ້ອງເດີເນາະ ຜົນງານເຮັດວຽກເຮັດງານທາງນ້ອງເພິ່ນນີ້ແຫຼະພີ່ນ້ອງເນາະ. ເອົາ ທາງບໍ່ຊຽງລາພີ່ລານ້ອງໄປອີກຄືເກົ່າຄືເດີມ ພົບພໍ້ກັນໃນຄລິບໜ້າເດີພີ່ນ້ອງເດີເນາະ ສະບາຍດີ. ໂອ້ ເອົາ.